ເກືອບໂດນປ້ຳໃນຫ້ອງນ້ຳວັດ. ສິນລະປິນໝໍລຳນິວເຈນ ກຳລັງມີຊື່ສຽງໂດ່ງດັງຢູ່ວົງໝໍລຳໜຶ່ງ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ເປັນເລື່ອງລາວທີ່ບໍ່ຄ່ອຍດີປານໃດ, ເຊິ່ງມັນບໍ່ຄ່ອຍມີທີ່ຈະເກີດຂຶ້ນແບບນີ້. ທ່ານຜູ້ຊົມ FC ແຟນຄລັບ, ບຸກຄົນປິດສະໜາບຸກເຂົ້າໄປຫວັງຈະປຸກປ້ຳສິນລະປິນໝໍລຳຍິງຄົນໜຶ່ງປະຈຳວົງສາວນ້ອຍລຳເພີນໂຊ, ເຊິ່ງເປັນສິນລະປິນນິວເຈນຂຶ້ນໃໝ່ ບໍ່ທັນໄດ້ຮອດລະດູການ, ແຕ່ວ່າມີຊື່ສຽງໂດ່ງດັງຄັບຟ້າເມືອງໄທໄປອີກຄົນໜຶ່ງແລ້ວ. ຢູ່ໃນວົງສອງນີ້ກະຖືວ່າບໍ່ເປັນສອງຮອງໃຜແໝ. ຄົນທີໜຶ່ງຕ້ອງຍົກໃຫ້ຮັກແພງ, ແລ້ວກໍຄົນທີສອງຕ້ອງຍົກໃຫ້ນ້ອງໆເນາະ, ເກີດໃໝ່ໃຫຍ່ລຸນ ຫາກະເຂົ້າມາສູ່ວົງການລະດູການແລກ. ມີຫຼາຍເລື່ອງລາວທີ່ເຮັດໃຫ້ໜ້າຕື່ນເຕັ້ນ, ເປັນຕາໜ້າສົນໃຈກ່ຽວກັບຊີວິດການເປັນໝໍລຳຂອງຄົນຄົນນີ້, ທ່ານຜູ້ຊົມ, ເຊິ່ງເປັນລູກຮັກລູກແພງຂອງພໍ່ການໄຊອີກຄົນໜຶ່ງ. ແລ້ວເລື່ອງແບບນີ້ເປັນເລື່ອງທີ່ໝໍລຳບໍ່ຢາກໃຫ້ມັນເກີດ, ແລ້ວເປັນເລື່ອງທີ່ທຸກຄົນກະໃຫ້ຄວາມລະມັດລະວັງກ່ຽວກັບເລື່ອງນີ້. ໄປນອນຢູ່ວັດຢູ່ວາຕາມງານຕ່າງໆ, ຈະໄປເຂົ້າຫ້ອງນ້ຳ ໄປເຂົ້າຫ້ອງໃນ, ຫຼາຍຄົນຕ້ອງລະມັດລະວັງ. ແລ້ວມື້ດີຄືນດີດັນມາເກີດເລື່ອງນີ້ກັບສິນລະປິນອາຍຸພຽງແຕ່ໜ້າຈະ 13 14 ປີເທົ່ານັ້ນ. ກໍຖືວ່າຍັງເປັນເດັກນ້ອຍ, ຍັງບໍ່ຮູ້ອີໂໜອີເໜຫຍັງ. ດ້ວຍຄວາມການແຕ່ງໂຕ, ການນຸ່ງຖື, ການເປັນໝໍລຳ, ຄົນເບິ່ງແລ້ວກໍວ່າຄືວາດຊົງເປັນຜູ້ໃຫຍ່, ເບິ່ງແລ້ວກໍຄືວ່າເປັນຕາຮັກຕາແພງ. ແລ້ວເຫດການມັນເກີດຂຶ້ນຈັ່ງໃດພວກເຈົ້າຮູ້ບໍ່? ເມື່ອ 1 ຊົ່ວໂມງທີ່ຜ່ານມານີ້, ເມື່ອ 3 ຊົ່ວໂມງທີ່ຜ່ານມາ, ນ້ອງມິວໄດ້ອອກມາໂພສເຄື່ອນໄຫວວ່າ ປະມານຕີ 5 ໜູຕົກໃຈ ແລະ ຢ້ານຫຼາຍທີ່ສຸດວ່າຊັ້ນເດ. ໜູໄປເຂົ້າຫ້ອງນ້ຳ ເກີດເຫດການບໍ່ຄາດຄິດ, ມີຊາຍປິດສະໜາມາພັງປະຕູຫ້ອງນ້ຳ ຈະເຂົ້າມາຫາໜູວ່າຊັ້ນເດ. ໜູກົວມາກຄ່ະ ເພາະໄມ່ເຄີຍເຈີເຫດການແບບນີ້. ໜູຮ້ອງແລ້ວກໍວິ່ງໜີອອກມາໄດ້ ວ່າຊັ້ນເດ. ແລ້ວຜູ້ຊາຍຄົນນັ້ນກໍແລ່ນໜີອອກໄປວ່າຊັ້ນເດ. ຫຼັງຈາກທີ່ໄດ້ຍິນສຽງໜູຮ້ອງ, ພີ່ໆ ອ້າຍໆ ເອື້ອຍໆ ພາຍໃນວົງກໍພາກັນແລ່ນມາຫາວ່າຊັ້ນເດ. ທ່ານຜູ້ຊົມ FC ແຟນຄລັບ, ໂອ້ໂຫ ແລ້ວກໍພ້ອມຖ່າຍຮູບເອົາມາໃຫ້ເບິ່ງ, ຄືປະຕູຫ້ອງນ້ຳວັດພັງອີ່ຫຼີ. ນັ້ນໝາຍຄວາມວ່າຈັ່ງໃດ? ນ້ອງມິວນີ້ລັອກກອນປະຕູຫ້ອງນ້ຳໄວ້, ກຳລັງທຳທຸລະສ່ວນຕົວ, ແລ້ວປະຕູຫ້ອງນ້ຳນີ້ພັງ, ບໍ່ໄດ້ພັງທີ່ເບື້ອງມັນມີກອນລັອກໄວ້, ມັນພັງຢູ່ເບື້ອງທີ່ເຂົາເອີ້ນວ່າເອົາຫຍັງເກາະ? ພັງທີ່ເບື້ອງທີ່ບໍ່ມີກອນປະຕູ ທີ່ເຂົາເຈົ້າຍຶດຕິດກັບແມ່ແບບມັນຫັ້ນນະ. ນັ້ນສະແດງວ່າຄັນເຂົາບໍ່ເຕະບໍ່ທຳ ຫຼື ຄັນເຂົາບໍ່ເອົາເຫຼັກມາງັດ ມັນບໍ່ສາມາດຫັກໄປໄດ້. ເຮີ້ຍ ເກີດແບບນີ້ຂຶ້ນໄດ້ຈັ່ງໃດຢູ່ກັບວັດ? ຕາມທີ່ຂ້ອຍເບິ່ງນີ້ໜ້າຈະເປັນຊ່ວງເຕີຍລາບໍ່ທຸກຄົນເອີຍ? ໜ້າຈະຊ່ວງເຕີຍລາ. ຄັນກໍລະນີວ່າມື້ໃດເຕີຍລາຮອດ 6 ໂມງເຊົ້າ, ຜູ້ຊົມກະບໍ່ໜີກັບບ້ານກັບຊ່ອງ ກະຍັງຈະມີຫຼາຍຢູ່. ແລະ ຜູ້ນີ້ອາດຈະມີເຈດຕະນາທີ່ບໍ່ດີແລ້ວ, ອາດຈະມານັ່ງເຝົ້າຫ້ອງນ້ຳ ວ່າຈະມີສິນລະປິນຍິງຄົນໃດບໍ່ທີ່ຍ່າງກ້າວກາຍເຂົ້າມາເຂົ້າຫ້ອງນ້ຳ. ຄັນບໍ່ຊັ້ນມັນບໍ່ບຸກມາເຮັດຂະໜາດນີ້. ເຮີ້ຍ ເດັກນ້ອຍອາຍຸ 13 ປີ 14 ປີ, ບ້ານຂ້ອຍກໍເອີ້ນວ່າຂວັນຫຼົງຂວັນອ່ອນພຸ້ນແຫຼະ. ປ້າດ ແນວນີ້ມັນເກີດຂຶ້ນໄດ້ຈັ່ງໃດວະ? ຄັນກໍລະນີວ່າເກີດຢູ່ລານວັດບ່ອນອື່ນກໍຊິພໍມີກ້ອງວົງຈອນປິດ, ອັນນີ້ໜ້າຫ້ອງນ້ຳກໍຄົງຈະບໍ່ມີຜູ້ໃດມາຕິດກ້ອງວົງຈອນປິດໃສ່. ລອດໄປເຮີ້ຍ ລອດໄປ. ອັນນີ້ຍັງຖືວ່ານ້ອງມິວໂຊກດີໄດ໋ ລອດ. ຄັນວ່າໜີອອກມາບໍ່ທັນ, ຄັນເຂົາພັງໄປປຶບ ແລ້ວເຂົາກະໂດດກຸມຢູ່ໃນຫັ້ນ, ປ້ຳຢູ່ໃນຫັ້ນ, ອັນຕະລາຍ, ອັນຕະລາຍແທ້ໆ. ກໍຫຼາຍຄັ້ງຫຼາຍຄາວແລ້ວ ກໍເຫັນຜູ້ຫຼັກຜູ້ໃຫຍ່ເວົ້າ, ຊິໄປໃສນະ ຕ້ອງໃຫ້ມັນມີສອງຄົນນຳກັນເປັນຄູ່ກັນໄວ້ ຢ່າສູ່ໄປດຽວເດັດຂາດ. ຢ່າວ່າເຕັນຄົນອື່ນຕັ້ງເຕັມຢູ່ຫັ້ນແນວນີ້ນັ້ນ. ຄັນກໍລະນີວ່າເຂົາເຂົ້າໄປໄດ້ ເຂົາເອົາມືມຸບປາກໂຕເອງ ເດັກນ້ອຍອາຍຸພຽງແຕ່ 13-14 ປີ ມັນສູ້ແຮງຜູ້ຊາຍບໍ່ໄດ້ຢູ່ແລ້ວ ສູ້ແຮງຜູ້ຊາຍບໍ່ໄດ້. ທີແລກກໍຄິດວ່ານ້ອງໝິວເວົ້າຫຼິ້ນເວົ້າຫົວ ແຕ່ວ່າມາເບິ່ງນີ້ຕິລະ ປະຕູກໍມີຫຼັກຖານຢູ່ຫັ້ນ. ປະຕູແໜ້ນໜາຂະໜາດນີ້ເດ້ ເປັນໄມ້ເດ້ ຄັນບໍ່ພັງ ຄັນບໍ່ຖີບບໍ່ດັນ ຂ້ອຍຄິດວ່າ ຄັນບໍ່ໃຊ້ແຮງດັງໂຄມຄາມນີ້ ມັນບໍ່ສາມາດພັງປະຕູໂຕນີ້ໄປໄດ້. ໂອ້ໂຫຍ ທີ່ຜ່ານມາກໍເຄີຍເຫັນແຕ່ໂຈນໄປລັກຂະໂມຍສິ່ງຂອງໝໍລຳຄົນນັ້ນເຕັ້ນຜູ້ນີ້ ເຫັນຫຼາຍ ແຕ່ເຫດການແບບນີ້ບໍ່ຄ່ອຍໄດ້ຍິນຂ່າວຄາວ. ນັ້ນສະແດງຄວາມວ່າ ໂອ້ຍ ເຈົ້າໂຊກດີຫຼາຍແລ້ວເດີນ້ອງໝິວເດີ. ຄັນວ່າມັນເຮັດຫຍັງໄປຫຼາຍກວ່ານີ້ ຄັນເຈົ້າໜີບໍ່ທັນ ມັນກຸມກັນ ມັນປ້ຳກັນຢູ່ໃນຫັ້ນແຫຼະ ມັນບໍ່ຄິດສະພາບ ທ່ານຜູ້ຊົມເອີຍ. ເດັກນ້ອຍກຳລັງເປັນຕາຮັກ ກຳລັງເປັນຕາແພງ ກຳລັງຮຽນຮູ້ການຫາເງິນຫາຄຳລ້ຽງດູຄອບຄົວ ແລະ ອາຍຸກໍຍັງນ້ອຍ. ເລື່ອງນັ້ນມັນບໍ່ຕ້ອງເວົ້າແຫຼະ ບໍ່ເຄີຍຜ່ານ ບໍ່ເຄີຍເຈີ. ແລ້ວມາເບິ່ງວ່າເຂົາຊິເອົາແນວໃດຕໍ່ໄປ. ສຳລັບຂ້ອຍຄິດວ່າຄັນເປັນຂະໜາດນີ້ຄວນຈະໄປແຈ້ງຄວາມເນາະ ຜູ້ຫຼັກຜູ້ໃຫຍ່ຄວນຈະພາໄປແຈ້ງຄວາມເອົາໄວ້. ຄັນຖ້າປ່ອຍໃຫ້ໄປ ໝໍລຳວົງອື່ນມາ ມັນກໍຊິເປັນແນວນີ້ໃໝ່. ຄົນຄົນນີ້ມີເຈດຕະນາບໍ່ດີ 100% ແລ້ວ ຊິມາພັງປະຕູ. ຄັນກໍລະນີວ່າ ຫ້ອງນ້ຳມີຫ້ອງດຽວບໍ່ ກໍເຄາະເອີ້ນກ່ອນ. ແຕ່ຂ້ອຍເຊື່ອວ່າວັດລະດັບນີ້ ເອົາໝໍລຳມາລົງຄະນະໃຫຍ່ຂະໜາດນີ້ ຫ້ອງນ້ຳບໍ່ມີຫ້ອງດຽວ 100% ມັນມານັ່ງເຝົ້າ ຕຽມທີ່ຈະທຳອະນາຈານ 100%. ຂ້ອຍຄິດວ່າແນວນັ້ນນະ ທ່ານຜູ້ຊົມເອີຍ. ໂອ້ ນີ້ຂ້ອຍຊິເອົາໃຫ້ພວກເຈົ້າເບິ່ງ ມັນພັງແນວໃດພວກເຈົ້າຮູ້ບໍ່? ເບິ່ງປະຕູ ອັນນີ້ເບື້ອງທີ່ມີໄລມີກອນໃສ່ ຫຼືເບື້ອງນີ້ຍຶດກັບແມ່ແບບ ພວກເຈົ້າເບິ່ງວ່າ. ໂອ້ ປະຕູໂຕນີ້ບໍ່ແມ່ນປະຕູໄມ້ ເປັນປະຕູ ໜ້າຈະເປັນຢາງ ຢາງມັນກະແໜ້ນໜາ ແຕ່ວ່າເຮົາເອົາຕີນທຳບາດໜຶ່ງນີ້ ຈີກອອກໄປແລ້ວນີ້ ໂຕຍຶດມັນເນ່ຍ. ນັ້ນສະແດງວ່າມ້າງພັງແຮງເຕີບໃດ໋ທຸກຄົນເອີຍ. ໂອ້ ກໍຂໍສົ່ງຄລິບນີ້ໄປເປັນກຳລັງອົກກຳລັງໃຈຈາກ FC ຝັ່ງລາວພີ້ກໍແລ້ວກັນເດີນ້ອງໝິວເດີ. ຂໍໃຫ້ເຈົ້າຟາດເຄາະຟາດນາມ ຕໍ່ນີ້ໄປຢ່າສູ່ໄດ້ພົບ ຢ່າສູ່ໄດ້ເຈີເລື່ອງລາວແບບນີ້. ຂໍໃຫ້ມີແຕ່ມາລົງມາໄລຫຼັ່ງໄຫຼກັນເຂົ້າມາກໍແລ້ວກັນ. ເອົາ ຝາກຄລິບນີ້ໄວ້ເປັນອຸທາຫອນສອນໃຈ. ຝາກກົດໄລກົດແຊໄປຫຼາຍໆ ເພື່ອເຕືອນໝໍລັອກໝໍລຳຍິງໝົດສູ່ຜູ້ສູ່ຄົນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.